ເອົາ ສະບາຍດີແຟນເພຈຂອງບ່າວແດງເພີນເດີ ພີ່ນ້ອງເດີ ທັງແຟນເພຈ ແລ້ວກະແຟນຕິກຕັອກ ແລ້ວກະຢູທູບເດີ ພີ່ນ້ອງເດີ. ຢ່າລືມກົດໄລກົດແຊໃຫ້ກຳລັງໃຈບ່າວແດງພີ່ນ້ອງ. ຄັນພີ່ນ້ອງຢາກຮູ້ຫຍັງກະຖາມເຂົ້າມາ ບ່າວແດງຊິຕອບໃຫ້ເດີ ພີ່ນ້ອງເດີ. ແລ້ວກະຢ່າລືມຊ່ອງໃໝ່ຂອງບ່າວແດງເດີ ພີ່ນ້ອງເດີ ຝາກຕິດຕາມແດ່ ຊ່ອງເມຍບ່າວແດງ ພາສາລາວ ເມຍບ່າວແດງ ແລ້ວກະຝາກແຊ ຝາກຕິດຕາມແດ່ພີ່ນ້ອງ. ນີ້ຈະມາຕອບອັນຄຳຖາມໃຫ້ພີ່ນ້ອງຖາມມາ ມາໃກ້ໆ ພີ່ນ້ອງຖາມມາວ່າແຫຼະ ບອກວິທີຕັ້ງໝາກແດ່ ການຕັ້ງໝາກອັນຂອງແຕ່ລະຊ່າງ ແຕ່ລະສຳນັກ ແຕ່ລະອາຈານນີ້ ບາງຄັ້ງກະຊິອາດກະຊິບໍ່ຄືກັນເດີ ພີ່ນ້ອງເດີ. ແຕ່ວ່າກະມີຫຼາກຫຼາຍອັນ ຫຼາກຫຼາຍວິທີຕັ້ງ ຫຼາກຫຼາຍວິທີຄວາມເຂົ້າໃຈ ຫຼາກຫຼາຍວິທີອັນເອີ້ນວ່າຄວາມຖະໜັດຂອງໃຜຂອງມັນເດີ ພີ່ນ້ອງເດີ. ແຕ່ຂອງບ່າວແຫຼນີ້ ອາດຈະວ່າມີວິທີຂອງເຂົາກະຄື ວິທີຂອງໂຮງງານມາເຮັດມານີ້ກະຄື ໃສ່ລະ ມີໝາກທີນີ້ພີ່ນ້ອງ ໝາກທີນີ້ກະຕ້ອງ ນີ້ ຕົງກັບໝາກຢູ່ນີ້ເດີ ພີ່ນ້ອງເດີ. ນີ້ໝາກໂຕນີ້ ໝາກທີ ຕົງກັບນີ້. ແຕ່ວ່າສູດບ່າວແຫຼຕັ້ງນີ້ ມັນຕັ້ງແບບສະບາຍໆ ງ່າຍໆ ພີ່ນ້ອງ. ບ່າວແຫຼຕັ້ງນີ້ມັນບໍ່ຕ້ອງໃສ່ໝາກທີ ມັນໃສ່ນີ້ ດີມຂອງອັນນີ້ ດີມຂອງໂບລັງນີ້ ດີມຂອງໂຕນີ້ຊື່ກັບນີ້ໂລດນີ້. ແລ້ວກະໝາກນີ້ ໝາກໂຕນີ້ ໝາກໂຕນີ້ຊື່ກັບນີ້ ຄືໝາກດີມໂຕນີ້ ໃຫ້ຊື່ກັບດີມໝາຍໂຕນີ້. ແລ້ວກະໝາກໂຕນີ້ກະໃຫ້ຊື່ກັບດີມນີ້ໂລດນີ້. ໝາຍຄວາມວ່າງ່າຍໆ ຕັ້ງຈັ່ງໃດກະຕັ້ງ ລະບົບໂຮງງານເຮັດອອກມານີ້ ຖ້າລະບົບທີຕົງ ໝາກນີ້ຕົງ ແມ່ນຈັງຫວະທີ່ສູບນີ້ຂຶ້ນສຸດໂລດເດີ ພີ່ນ້ອງເດີ ແມ່ນສູບພຽງໂລດ. ພີ່ນ້ອງຊິຕັ້ງດີມນີ້ກະໄດ້ ຕັ້ງດີມຕົງນີ້ກະໄດ້ ຄືບ່າວແຫຼເຮັດກະໄດ້ ມັນງ່າຍ. ແລ້ວກະຕັ້ງໂຕນີ້ ຕັ້ງໝາກໂຕນີ້ ໝາກແຂ້ວທາງໜ້ານີ້ ເຫັນບໍ່ຕາກ້ອງ? ນີ້ໝາກແຂ້ວທາງໜ້ານີ້ ໃກ້ໆນີ້ ມັນເຫັນເບິດບ່ອນເດີ. ໝາກແຂ້ວທາງໜ້ານີ້ຕົງກັບນີ້ ແລ້ວກະດີມຂອງໂບລັງນີ້ ດີມໂຕນີ້ປິ່ນມານີ້ຕົງກັບນີ້ໂລດ ປິ່ນດີມມານີ້. ກະແມ່ນວິທີຕັ້ງວິທີໜຶ່ງ. ຖ້າວ່າພີ່ນ້ອງເອົາໂຕນີ້ຕົງກັບນີ້ກະຄືເກົ່າ ເພາະວ່າດີມມັນກະຢູ່ຄືເກົ່າເດ້ ພີ່ນ້ອງ ກະຢູ່ຈຸດດຽວຄືເກົ່ານີ້. ນີ້ ໝາກກະຢູ່ຕົງຢູ່ກັບນີ້ຄືເກົ່ານີ້ ຕົງກັບນີ້ ນີ້ໝາກນີ້ ໝາກທີກະຕົງຢູ່ນີ້ຄືເກົ່າ ກະດຽວກັນ. ແຕ່ວ່າຕັ້ງແບບໃດກະຕັ້ງ ແຕ່ວ່າຂໍຢ່າງດຽວໃຫ້ສູບ ໃຫ້ລູກສູບນີ້ຂຶ້ນສຸດ ຂຶ້ນພຽງກັບອັນນັ້ນ ກັບເຊືອກສູບນີ້ ແມ່ນຈຸດທີ່ຕັ້ງໝາກໄດ້ໂລດພີ່ນ້ອງ. ຖ້າວ່າຕັ້ງໝາກໂຕນີ້ກະອັນດຽວກັນນີ້ ດີມນີ້ເຫັນບໍ່ນີ້ ດີມນີ້ກະຕົງຄືເກົ່ານີ້. ໝາກໂຕນີ້ກະຕ້ອງຕັ້ງໃສ່ໂລດນີ້ ໝາກເບື້ອງເຟືອງມັນນີ້ ເຟືອງທາງໜ້າມັນນີ້ ຕົງໃສ່ນີ້ ດີມກະຕົງນີ້. ຖ້າພີ່ນ້ອງຕັ້ງນີ້ກະ ຖ້າພີ່ນ້ອງຫັນໂຕນີ້ແລ້ວ ຕັ້ງນີ້ກະ ຕັ້ງໃສ່ນີ້ກະ ອັດເຂົ້າໄປຕັ້ງກະໄດ້ຄືກັນ ກະຕົງນີ້ຄືກັນ ອັນດຽວກັນ. ຫຼືວ່າ ຖ້າວ່າຜູ້ບໍ່ຖະໜັດ ພີ່ນ້ອງບາງຄົນເພິ່ນກະຊິແທກເບິ່ງໜ້າສູບພຽງ ໜ້າສູບພຽງແລ້ວກະຕັ້ງແລ້ວກະໄດ້ຄືກັນ. ມັນມີຫຼາກຫຼາຍວິທີເດີພີ່ນ້ອງເດີ. ແຕ່ວ່າວິທີໃດກະແລ້ວແຕ່ ຖອຍໄປຈັກໜ່ອຍ ວິທີໃດກະແລ້ວແຕ່ພີ່ນ້ອງ ຂໍແຕ່ມັນຖືກກັບລະບົບຈຸດລະເບີດນີ້ ແມ່ນໃຊ້ໄດ້ເບິດເດີພີ່ນ້ອງເດີ. ໂຕນີ້ບ່າວແຫຼເພິ່ນຖາມມາວ່າ ບ່າວແຫຼຕັ້ງໝາກຕັ້ງຈັ່ງໃດ ຕັ້ງບ່າວແຫຼຕັ້ງກະອັນດຽວກັບພີ່ນ້ອງຕັ້ງເລີຍພີ່ນ້ອງ. ເພາະວ່າຖ້າໝາກຕົງ ໝາກຕົງໂຕນີ້ ໝາກໂຕນີ້ຕົງ ດີມນີ້ມັນກະຕົງຄືເກົ່ານີ້. ແຕ່ວ່າແຫຼຕັ້ງດີມ ດີມຕົງກັບນີ້ໂລດນີ້ ໝາກກະຕົງກັບນີ້ໂລດນີ້ ກະອັນດຽວກັນ. ໜ້າສູບນີ້ກະພຽງ ພຽງໂລດ ທຸກລຸ້ນເດ້ພີ່ນ້ອງ. ບໍ່ວ່າແຕ່ເວັບໄອ ບໍ່ວ່າແຕ່ແມ່ນອີ່ຫຍັງກະແລ້ວແຕ່ ທີ່ວ່າພວກສີ່ຈັງຫວະນີ້ ພວກອັນ ເອີ້ນວ່າພວກຄລິບ 125 ເວັບ 125 ຫຼືວ່າເວັບອອກ ເວັບໄອ ອີ່ຫຍັງກະແລ້ວແຕ່ເດີພີ່ນ້ອງເດີ ທີ່ວ່າເປັນສີ່ຈັງຫວະນີ້ ລະບົບສີ່ຈັງຫວະ ລະບົບມີວາວ ມີອັນນີ້. ແລ້ວກະມີພີ່ນ້ອງຖາມມາອີກນະ ມີພີ່ນ້ອງຖາມມາວ່າ ຈັກແມ່ນເພິ່ນຢາກລອງບ່າວແຫຼບໍ່ ຫຼືວ່າຈັ່ງໃດກະບໍ່ຮູ້ ເພິ່ນຖາມວ່າ ບ່າວແຫຼ ເພິ່ນອະທິບາຍໃຫ້ແດ່ວ່າ ຈັກສອງຈັງຫວະກັບສີ່ຈັງຫວະນີ້ ສັງເກດຈັ່ງໃດ? ເພິ່ນຖາມຕົວນີ້ ແຕ່ວ່າ ຫຼືເພິ່ນຊິລອງບ່າວແຫຼ ຫຼືວ່າຈັ່ງໃດກະຕາມ ບ່າວແຫຼຊິອະທິບາຍໃຫ້ເດີພີ່ນ້ອງເດີ. ຈັກສີ່ຈັງຫວະນີ້ກະຄືຈັກທີ່ມີລະບົບຕັ້ງກາມ ມີລະບົບຕັ້ງໝາກສູນຈຸດລະເບີດ. ຄັນມີລະບົບທີ່ວ່າຕັ້ງໝາກສູນຈຸດລະເບີດ ແລ້ວມັນມີວາວ ມີແຄມ ມີກະເລື່ອງນະ ເອີ້ນວ່າສີ່ຈັງຫວະເດີພີ່ນ້ອງເດີ. ແຕ່ວ່າຈັກສອງຈັງຫວະເປັນຈັກທີ່ບໍ່ມີຕັ້ງໝາກຈຸດສູນລະເບີດເດີພີ່ນ້ອງເດີ ມີແຕ່ອັນລະບົບປິດເປີດນີ້ມັນຊິໃຊ້ຢູ່ກັບເຊືອກສູບເອງ. ຕົວນັ້ນມັນສອງຈັງຫວະ ບໍ່ວ່າຊິເປັນຈັກສະຕິນ ບໍ່ວ່າຊິເປັນຈັກຕັດຫຍ້າ ພວກທີ່ກິນນ້ຳມັນປົ່ນນີ້ມັນສອງຈັງຫວະພີ່ນ້ອງ. ເປັນຈັກທີ່ບໍ່ມີໂສ້ກາມ ແລ້ວກະບໍ່ມີເຟືອງ ຕັ້ງໝາກຈຸດລະເບີດຫຍັງມັນບໍ່ມີ ຈັກທີ່ເອີ້ນວ່າສອງຈັງຫວະ ຄັນຖ້າເປັນອັນຕັ້ງໝາກຕັ້ງສູນນີ້ ມັນແມ່ນສີ່ຈັງຫວະເບິດເດີພີ່ນ້ອງເດີ. ເອົາຕອບໃຫ້ແລ້ວພີ່ນ້ອງ ຕອບໃຫ້ຊັດເຈນຫຼາຍເຕີບ. ບ່າວແຫຼເວົ້ານີ້ເຖິງ ອັນບ່າວແຫຼເຮັດຄລິບນີ້ເຖິງຊິບໍ່ຊີ້ແຈງເປັນຄລິບລະອຽດ ແຕ່ວ່າວິທີອະທິບາຍຂອງບ່າວແຫຼນີ້ແມ່ນລະອຽດເດີພີ່ນ້ອງເດີ. ແລ້ວກໍແຫຼໃຫ້ພີ່ນ້ອງຈັບເອົາຄວາມເວົ້ານຳ ເວລາພີ່ນ້ອງເບິ່ງບ່າວແຫຼຊີ້ ໃຫ້ຈັບເອົາຄວາມເວົ້ານຳເດີພີ່ນ້ອງເດີ ເພາະບ່າວແຫຼອະທິບາຍລະອຽດໂຕລະບົບມັນ. ເອົາ ຂອບໃຈພີ່ນ້ອງ ຢ່າລືມແຊກຳລັງໃຈ.